ສະຫວັດດີຄັບ ພີ່ນ້ອງຝັ່ງລາວຝັ່ງໄທ ສະບາຍດີພີ່ນ້ອງຝັ່ງລາວ. ມື້ນີ້ກະພໍ່ໃຫຍ່ສີໄດ້ມາງານສົ່ງສະການຂອງແມ່ໃຫຍ່ບຸດພາຍໃນບ້ານເນາະພີ່ນ້ອງເນາະ ຫຼືວ່າພາພີ່ພານ້ອງ ພີ່ນ້ອງຝັ່ງໄທ ເຂດພາກອີສານ ມາເບິ່ງພິທີກຳທາງສາສະໜາ ກໍຄືງານສົ່ງສະການເນາະພີ່ນ້ອງເນາະ ຫຼືວ່າງານສົບ. ມື້ນີ້ພໍ່ໃຫຍ່ສີກໍໄດ້ມີໂອກາດໄດ້ມາຖ່າຍຄລິບໃຫ້ພີ່ນ້ອງຝັ່ງໄທເບິ່ງເນາະພີ່ນ້ອງ ວ່າປະເພນີງານສົບຢູ່ລາວກັບຢູ່ໄທນີ້ຄ້າຍກັນບໍ່ເນາະພີ່ນ້ອງເນາະ. ຕອນນີ້ກໍຖືວ່າໄດ້ເວລາທີ່ວ່າຊິແຫ່ສົບເນາະພີ່ນ້ອງ ໄປຍັງປ່າຊ້າຂອງໝູ່ບ້ານເນາະພີ່ນ້ອງເນາະ. ສ່ວນຫຼາຍກໍຊິເປັນເອື້ອຍນ້ອງແກ້ວເຂີຍເນາະພີ່ນ້ອງເນາະ ທີ່ວ່າມາຊ່ອຍການຊ່ອຍງານໃນງານນີ້ເນາະພີ່ນ້ອງເນາະ. ນີ້ກໍໄດ້ເລີ່ມຂະບວນອອກຈາກເຮືອນເນາະພີ່ນ້ອງ. ຕອນນີ້ພໍ່ໃຫຍ່ສີກໍໄດ້ມາຮ່ວມນຳພີ່ນ້ອງ ພາກັນຍ່າງ ຜູ້ຂີ່ລົດກໍມີພີ່ນ້ອງເນາະ. ແຕ່ວ່າລອບນີ້ຮູ້ສຶກວ່າຜູ້ຍ່າງນີ້ຊິໜ້ອຍພີ່ນ້ອງເອີຍ ສ່ວນຫຼາຍມີແຕ່ຄົນຂີ່ລົດພີ່ນ້ອງ ເນື່ອງຈາກວ່າຟ້າວກໍແມ່ນເນາະພີ່ນ້ອງເນາະ ຟ້າວທັງຟ້າທັງຝົນ ເພາະວ່າມື້ຄືນນີ້ກໍຝົນຕົກເບິດຄືນພີ່ນ້ອງ ສອດແຈ້ງກົງປ່ອງ. ຊ່ວງສົ່ງສະການນີ້ກະແຫ້ງແດ່ເນາະພີ່ນ້ອງເນາະ ຝົນກະຢຸດແດ່ ແຕ່ກະຢ້ານມາລອບແລງເນາະພີ່ນ້ອງ. ທາງກະລຳບາກພີ່ນ້ອງເອີຍ ໄປປ່າຊ້າກະໄດ້ ເພາະວ່າມັນເປັນຊົນນະບົດເນາະພີ່ນ້ອງເນາະ. ປ່າຊ້າກະມີຂີ້ຕົມຂີ້ບົງ ທາງເລະອີເລະຕຸ້ມເປະພີ່ນ້ອງ ບໍ່ຈັກຈົວບໍ່ຈັກແມ່ຊີພີ່ນ້ອງ ຢຽບຂີ້ຕົມອີເລະເປດປາດກັນໄປ ເອົ້າ ລຳບາກຢູ່ພີ່ນ້ອງ. ແຕ່ກະພາກັນມາສົ່ງແມ່ໃຫຍ່ບຸດເປັນຄັ້ງສຸດທ້າຍເນາະພີ່ນ້ອງເນາະ. ກໍຊິເປັນລູກຫຼານທີ່ວ່າເພິ່ນບວດນຳພີ່ນ້ອງ. ອັນນີ້ກໍຈະເປັນກອງຟອນເນາະພີ່ນ້ອງ ກອງຟອນ ເພາະວ່າຢູ່ລາວນີ້ສ່ວນຫຼາຍງານແບບນີ້ຈະເປັນ ເຂົາເອີ້ນວ່າເຜົາແບບເຊີງຕະກອນເນາະພີ່ນ້ອງ ແບບຟືນເນາະພີ່ນ້ອງ ແບບກອງຟອນວ່າຊັ້ນຊະເນາະພີ່ນ້ອງ. ເວົ້າພາສາບ້ານເຮົາ ພາສາບ້ານໆກໍວ່າກອງຟອນເນາະພີ່ນ້ອງ. ຈະເປັນກອງຟອນ ກອງຟືນ ຫຼືວ່າໄມ້ຫຼາຍລຳ ເອີ້ນແບບບູຮານ ບູຮານ ຫຼືວ່າບູຮານນະຄັບ. ແລະແຖວນີ້ກໍຈະມີເຮືອນນ້ອຍຜູ້ທີ່ວ່າເພິ່ນເສຍໄປກ່ອນເນາະພີ່ນ້ອງ. ຕອນນີ້ກໍຈະເປັນການເອົາສົບຂຶ້ນ ແລ້ວກະທາງພະເພິ່ນມາສວດສົ່ງດວງວິນຍານເນາະພີ່ນ້ອງ. ແມ່ບຸດນີ້ເພິ່ນເສຍຊີວິດດ້ວຍໂລກຊະລາເນາະພີ່ນ້ອງເນາະ ເພິ່ນເຖົ້າແລ້ວ ກໍຖືວ່າລະອາຍຸສັງຂານເນາະພີ່ນ້ອງເນາະ. ກໍຈະເປັນພີ່ນ້ອງມາສົ່ງສະການເນາະພີ່ນ້ອງ ພໍ່ໃຫຍ່ສີກໍມາເນາະພີ່ນ້ອງ. ຢູ່ພີ້ເພິ່ນຈະບໍ່ມີດອກໄມ້ຈັນເນາະພີ່ນ້ອງເນາະ ເພິ່ນຈະຫາເກັບໄມ້ເກັບຕອກ ຫຼືວ່າໄມ້ອ້ອຍ ໄມ້ລາຍລຳ ໄມ້ນ້ອຍເລັກໆເນາະ. ນີ້ກໍຈະເປັນລູກຊາຍເພິ່ນພີ່ນ້ອງ ຊິໄດ້ສົ່ງແມ່ຂຶ້ນສະຫວັນຊັ້ນຟ້າ ຂຶ້ນລົດໄຟມ້າ. ຄືເປັນວາລະສຸດທ້າຍທີ່ລູກທີ່ຫຼານໄດ້ມາສົ່ງແມ່ໃຫຍ່ຂຶ້ນສະຫວັນຊັ້ນຟ້າເນາະພີ່ນ້ອງເນາະ. ທາງພໍ່ໃຫຍ່ສີ Channel ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຂໍໃຫ້ດວງວິນຍານຂອງ ເມບຸດ ຈົ່ງໄປເກີດບ່ອນດີເທິງສຸກ ເປັນນາງຟ້າຢູ່ສະຫວັນຊັ້ນຟ້າເດີແມ່ໃຫຍ່ເດີ. ຄືຢູ່ໃນໃຈ ເປັນເທວະບຸດເທວະດາ ເປັນນາງຟ້າຢູ່ບົນສວງສະຫວັນ ໝ່ອງເງິນບໍ່ໄດ້ຫາ ປາບໍ່ໄດ້ຊື້ເນາະພີ່ນ້ອງເນາະ. ສຸດທ້າຍນີ້ ກໍຖືວ່າຄລິບພໍ່ໃຫຍ່ສີ ກໍຂໍໃຫ້ແມ່ໃຫຍ່ຈົ່ງໄປສູ່ສຸຄະຕິກໍແລ້ວກັນເນາະພີ່ນ້ອງ.